ພະແນກການເງິນແຂວງໄຊຍະບູລີ ຈັດກອງປະຊຸມວິຊາການຂະແໜງງົບປະມານ ເພື່ອຕີລາຄາການຈັດຕັ້ງປະຕິບັດວຽກງານງົບປະມານ, ວຽກງານຄຸ້ມຄອງການບັນຊີປະຈຳປີ 2025 ແລະ ທິດທາງແຜນການປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຂອງທ່ານ ສຸກສະເຫຼີມ ເຮືອງຄຳໄຊ ຮອງຫົວໜ້າພະແນກການເງິນແຂວງໄຊຍະບູລີ, ມີຫົວໜ້າ, ຮອງຫົວໜ້າຂະແໜງການ, ຫົວໜ້າ, ຮອງຫົວໜ້າໜ່ວຍງານງົບປະມານເມືອງ, ຕາງໜ້າຜູ້ຮັບຜິດຊອບວຽກງານການເງິນພະແນກການ, ອົງການ, ກົມກອງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສຸກສະເຫຼີມ ເຮືອງຄຳໄຊ ໄດ້ຂຶ້ນກ່າວເປີດກອງປະຊຸມວິຊາການຂະແໜງງົບປະມານ ເພື່ອຕີລາຄາຄືນການຈັດຕັ້ງປະຕິບັດວຽກງານງົບປະມານ, ວຽກງານການຄຸ້ມຄອງບັນຊີ, ເຊິ່ງທ່ານໄດ້ກ່າວວ່າ ເພື່ອເປັນການເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມສະຫຼຸບວຽກງານການເງິນທົ່ວປະເທດປະຈຳປີ 2025 ແລະ ທິດທາງແຜນການປີ 2026 ກໍຄືການຜັນຂະຫຍາຍຜົນສຳເລັດເນື້ອໃນກອງປະຊຸມການເງິນປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງແຂວງໄຊຍະບູລີ, ຜັນຂະຫຍາຍເນື້ອໃນແຜນວຽກງານ, ຈຸດສຸມວຽກງານວິຊາການຂອງຂະແໜງງົບປະມານແຫ່ງລັດ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດສະຫຼຸບຕີລາຄາວຽກງານງົບປະມານປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປີ 2026 ຈາກທ່ານ ອຸບົນ ອິນທະພົມ ຮອງຫົວໜ້າຂະແໜງງົບປະມານແຫ່ງລັດ. ໃນ 1 ປີຜ່ານມາ, ຂະແໜງງົບປະມານແຫ່ງລັດໄດ້ເອົາໃຈໃສ່ນຳພາຊີ້ນຳພະນັກງານພາຍໃນຂະແໜງ ສຸມໃສ່ຈັດຕັ້ງປະຕິບັດວຽກງານວິຊາສະເພາະຕາມພາລະບົດບາດ, ສິດ ແລະ ໜ້າທີ່, ໂດຍໄດ້ເອົາໃຈໃສ່ສະຫຼຸບລາຍຮັບລາຍຈ່າຍງົບປະມານປະຈຳອາທິດ, ປະຈຳເດືອນ, ປະຈຳງວດ ແລະ ປະຈຳປີ. ດ້ານລາຍຮັບສະຫຼຸບຮອດວັນທີ 15 ມັງກອນ 2026 ປີ 2025 ແຂວງໄຊຍະບູລີໄດ້ຮັບຕົວເລກແຜນລາຍຮັບລວມທັງພຸດສູນກາງປະຕິບັດຢູ່ແຂວງ 2,755 ຕື້ກວ່າກີບ, ດັດແກ້ເພີ່ມ 11.94 ຕື້ກີບ, ລວມແຜນດັດແກ້ທັງໝົດ 2,767 ຕື້ກວ່າກີບ, ທຽບໃສ່ແຜນປີຜ່ານມາເພີ່ມຂຶ້ນ 32.07 ສ່ວນຮ້ອຍ, ເປັນເງິນ 672 ຕື້ກວ່າກີບ. ຜ່ານການຈັດຕັ້ງປະຕິບັດ ສາມາດປະຕິບັດລາຍຮັບໄດ້ 2,749 ຕື້ກວ່າກີບ, ເທົ່າກັບ 99.77 ສ່ວນຮ້ອຍຂອງແຜນເບື້ອງຕົ້ນ, ເທົ່າກັບ 99.34 ສ່ວນຮ້ອຍຂອງແຜນດັດແກ້, ທຽບໃສ່ເວລາດຽວກັນຂອງປີຜ່ານມາເທົ່າກັບ 113.60 ສ່ວນຮ້ອຍ, ບໍ່ໄດ້ຕາມແຜນ 0.66 ສ່ວນຮ້ອຍ, ເປັນເງິນ 18.13 ຕື້ກວ່າກີບ. ດ້ານລາຍຈ່າຍ, ແຜນລາຍຈ່າຍເບື້ອງຕົ້ນທັງໝົດ 754 ຕື້ກວ່າກີບ, ດັດແກ້ເພີ່ມງວດ 3, ງວດ 4 ແລະ ທ້າຍປີ, ລວມແຜນດັດແກ້ທັງໝົດ 1,053 ຕື້ກວ່າກີບ, ຈັດຕັ້ງປະຕິບັດຄຸ້ມຄອງລາຍຈ່າຍໄດ້ 1,041 ຕື້ກວ່າກີບ, ເທົ່າກັບ 128.99 ສ່ວນຮ້ອຍຂອງແຜນເບື້ອງຕົ້ນ, ເທົ່າກັບ 98.84 ສ່ວນຮ້ອຍຂອງແຜນດັດແກ້, ທຽບໃສ່ເວລາດຽວກັນຂອງປີຜ່ານມາເທົ່າກັບ 146.52 ສ່ວນຮ້ອຍ. ສຳລັບທິດທາງແຜນວຽກຈຸດສຸມປີ 2026 ລາຍຮັບທັງໝົດ 3,033 ຕື້ກວ່າກີບ, ທຽບໃສ່ແຜນປີຜ່ານມາເທົ່າກັບ 109.62 ສ່ວນຮ້ອຍ, ເພີ່ມຂຶ້ນ 9.62 ສ່ວນຮ້ອຍ, ເປັນເງິນ 266 ຕື້ກວ່າກີບ, ໃນນັ້ນພຸດສູນກາງ 1,353 ຕື້ກວ່າກີບ, ທຽບໃສ່ແຜນປີຜ່ານມາເທົ່າກັບ 99.86 ສ່ວນຮ້ອຍ. ລາຍຮັບຂອງແຂວງທັງໝົດ 1,680 ຕື້ກວ່າກີບ, ທຽບໃສ່ແຜນປີຜ່ານມາເທົ່າກັບ 119 ສ່ວນຮ້ອຍ, ເພີ່ມຂຶ້ນ 19 ສ່ວນຮ້ອຍ, ເປັນເງິນເພີ່ມຂຶ້ນ 268 ຕື້ກວ່າກີບ. ດ້ານລາຍຈ່າຍງົບປະມານປີ 2026 ລວມລາຍຈ່າຍການລົງທຶນກອງທຶນທາງ 1,224 ຕື້ກວ່າກີບ, ທຽບໃສ່ແຜນດັດແກ້ປີຜ່ານມາເທົ່າກັບ 118.14 ສ່ວນຮ້ອຍ, ຫຼຸດລົງ 18.14 ສ່ວນຮ້ອຍ, ເປັນເງິນເພີ່ມ 191 ຕື້ກວ່າກີບ. ໃນນີ້ຈະໄດ້ປັບປຸງໂຄງສ້າງລາຍຈ່າຍເງິນເດືອນ, ເພີ່ມດັດຊະນີໃໝ່ຈາກ 7,350 ກີບ ເປັນ 9,500 ກີບຕໍ່ໜຶ່ງດັດຊະນີ ແລະ ປັບປຸງນະໂຍບາຍອຸດໜູນຕ່າງໆ ຕາມນະໂຍບາຍຂອງລັດຖະບານກຳນົດໄວ້. ຜ່ານບົດສະຫຼຸບຕີລາຄາຄືນວຽກງານການຄຸ້ມຄອງການບັນຊີປະຈຳປີ 2025 ແລະ ແຜນວຽກຈຸດສຸມປີ 2026. ຈາກນັ້ນ, ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຕໍ່ບົດສະຫຼຸບ, ເຊິ່ງຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ວິທີການປັບປຸງແກ້ໄຂໃນຕໍ່ໜ້າ.